ະບາຍດີຕອນແລງເດີທຸກຄົນ ຈາກເວນິດ ປະເທດອີຕາລີຄືເກົ່າທຸກຄົນ. ມື້ນີ້ມີສະປອນເຊີເນາະທຸກຄົນ ເອື້ອຍແອນ ເອື້ອຍແອນນີ້ທັກມາຫາກົບວ່າ ໂອ້ ກົບຢູ່ເວນິດ ກົບໄດ້ກິນພາສຕ້າແລ້ວບໍ່? ລາວຖາມ ກົບກໍວ່າ ໂອ້ ຍັງບໍ່ໄດ້ກິນ ແບບ ໂອ້ຍ ໜາວທຸກຄົນ. ມື້ນີ້ລາວກະເປັນສະປອນເຊີ ເຮີ້ຍ ດຽວຊິໄປລອງກິນພາສຕ້າ ດຽວຊິໄປລອງກິນພາສຕ້າຄັ້ງແລກຢູ່ປະເທດອີຕາລີ ຕົ້ນສະບັບມັນເນາະ ວ່າມັນຊິແຊບສ່ຳໃດ. ໂອ້ຍ ໜາວທຸກຄົນ. ໂອ້ ອາກາດຕອນນີ້ແມ່ນ 13 ອົງສາເດີທຸກຄົນ ໜາວແຮງເນາະ. ເບິ່ງວິວ ເບິ່ງວິວ ໂອ້ຍ ຮ້ານໂຕເອື້ອຍແອນສົ່ງມາໃຫ້ເນາະ ລາວກໍຊອກຮ້ານໃຫ້ອີກໃດ໋ ຄວາມແບບຈັ່ງແມ່ນດີເນາະ ເອື້ອຍແອນ. ເອື້ອຍແອນນີ້ກໍຄືຄົນລາວທີ່ວ່າຢູ່ເມກາພຸ້ນແຫຼະ ທີ່ວ່າກົບໃຫ້ ລາວກໍຊ່ວຍກົບຫຼາຍຢ່າງແຫຼະເນາະທຸກຄົນ ທັງເລື່ອງເວນໂມ ບໍ່ວ່າຈະໃຫ້ຄົນໂດເນດເຂົ້າເວນໂມລາວເນາະ ຫຼືວ່າເຊລລາວຫັ້ນ ລາວກໍເປັນຕົວແທນໃຫ້ ກໍມານີແກມໃຫ້ກົບ. ໂອ້ຍ ກິນເຢັນເນາະ ມື້ຊ່ວຍນີ້ຊິໄອເລີຍທຸກຄົນ. ໄປ ລອງກິນພາສຕ້າເບິ່ງບາດນີ້. ເຮົາມີປີ້ ອັນນີ້ບຸບເຟ ແລ້ວເຮົາຂ້າມໄປກິນຝັ່ງພຸ້ນບໍເນາະ ເນາະທຸກຄົນເນາະ. ມີນີ້ເດ້ ຊື້ແລ້ວ ຊື້ແລ້ວແພງແລ້ວເນາະ ແລ້ວກໍໃຊ້ໃຫ້ມັນຄຸ້ມມັນທີ່ສຸດຫັ້ນນະ. ຂ້າມໄປກິນຝັ່ງພຸ້ນບໍ? ດຽວໄປເບິ່ງຮ້ານນັ້ນ ເອື້ອຍແອນສົ່ງມາໃຫ້ນີ້ກ່ອນເນາະ ວ່າເປັນຈັ່ງໃດ. ຄັນບໍ່ມີຜູ້ສາວເຮົາກໍບໍ່ນັ່ງກິນເນາະ. ເວົ້າຫຍອກ ເວົ້າຫຍອກທຸກຄົນ. ມັນມີກະແລັມຢູ່ເດ້ ເຈລາໂຕ້ຢູ່ໃນພຸ້ນເນາະ. ມື້ນີ້ຊິກິນສົມໃຈເລີຍເດ້ ເພາະວ່າມີສະປອນເຊີ. Thank you very much ເດີ ຂອບໃຈຫຼາຍໆເນາະ. ທຸກຄົນ ກົບຂາຍເສື້ອເດີທຸກຄົນ ເພື່ອຜູ້ໃດທີ່ບໍ່ຮູ້ເນາະ ເຮົາເປັນສິລະປິນເດ້. ກົບນີ້ເປັນສິລະປິນເນາະ ເຮັດເພງຢູ່ລາວ ແລ້ວກະຂາຍເສື້ອທຸກຄົນ ຂາຍເສື້ອຢູ່ເມກາເນາະທຸກຄົນ. ມີເສື້ອແທັງທັອບ ກະສັ່ງສີສົ້ມກັບສີຟ້າເນາະທຸກຄົນ ເອີຍ ຟ້າສົ້ມກັບດຳຂາວທຸກຄົນ. ຂາຍເດີທຸກຄົນ ຊື້ຊ່ວຍແດ່ເນາະ. ອຸ້ຍ ໜາວ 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 ໜາວ. ໃສ່ຮ້ານໃດວະ ໃນທາງໜ້າວະ ຮ້ານເອື້ອຍແອນ. ອັນນີ້ແອນບອກເນາະ ຮອດແລ້ວທຸກຄົນ ຍ່າງມາ 6 ນາທີເນາະ. ຮ້ານຈະເປັນຈັ່ງຊີ້ ຢາກໄດ້ແບບລິມນ້ຳເລີຍເນາະ. ທາງໜ້າມີອີກບໍ່ວະ ຫຼືວ່າຕ້ອງນັ່ງເຮືອໄປວະທຸກຄົນ? ໄປໂຕມື້ເຊົ້ານີ້ກົບບໍ່ເວີຍ? ຕອນນີ້ກໍຍັງບໍ່ຫິວເນາະ. ໄປ ຂີ່ເຮືອເລາະກ່ອນທຸກຄົນ ໄປເທິງພຸ້ນແຫຼະ ຂ້າມໄປຝັ່ງພຸ້ນເນາະ. ມັນຄຶກຄັກເນາະຝັ່ງພຸ້ນ ກິນພາສຕ້າ. ກໍມັນມື້ກີ້ນີ້ມີແຕ່ສອງໂຕະເນາະ ເຮົາຢາກໄປກິນໝ່ອງຫຼາຍໆພຸ້ນນະ. ເອົາ ວິວຕອນນີ້ກໍງາມເນາະ. ແມ່ນແລ້ວຕິນີ້ ສຸດທ້າຍກໍໄດ້ກັບມາຝັ່ງເກົ່າທຸກຄົນ ຝັ່ງນີ້ ຝັ່ງຂຽວນະ. ໃຊ້ໃຫ້ມັນຄຸ້ມເລີຍເນາະ ຊິຂີ່ເຮືອອ້ອມນີ້ກ່ອນ ຊື້ແພງແລ້ວເນາະ. ລືມ ໂອ້ຍ ພາດຢ່າງດຽວທຸກຄົນ. ແຕ່ຊື້ແຕ່ມື້ວານນີ້ນະ ເໝົາເປັນສອງມື້ເລີຍນີ້ນະ ຄຸ້ມຄ່າສຸດແຫຼະ. ເສຍ 41 ດອນເນາະ ແລ້ວກະ ບໍ່ຕ້ອງຈ່າຍເພີ່ມນະ ກົບເບິດໄປ 60 ປາຍເດ້. ແຕ່ກະຢ່າມັນ ຄ່າໂງ່ເນາະ ປະສົບການຕະຫຼອດ. ໄປ ເຮົາຈະໄປກິນຮ້ານນີ້ 4.6 ດາວທຸກຄົນ ຖືວ່າໂອເຄຢູ່ເດ້. ຍ່າງໄປຊື້ລ້ຽວນີ້. ຕອນນີ້ 7 ໂມງປາຍ 10 ທຸກຄົນ ເຂົາເຈົ້າກໍເລີ່ມເກັບແລ້ວ. ພາກັນເກັບແລ້ວເນາະ ປະມານ 8 ໂມງເຄິ່ງນີ້ ມິດແທ້ມິດວ່າເລີຍແຖວນີ້. ໄປ ເຂົ້າໄປກິນກ່ອນເຮົາ. ຄືຕອນກົບຮອດຫັ້ນເນາະ ຮອດຈັກໂມງວະ? 9 ໂມງເນາະ ລະມິດແທ້ມິດວ່າ. ຕອນສວຍ ຕອນເຊົ້າລະຄົນເຕັມເລີຍ. ເຂົາເຈົ້າກໍພາກັນເລີ່ມເກັບຮ້ານແລ້ວເດ້ທຸກຄົນ ບາເບີ ເຂົ້າຮ່ອມນ້ອຍໆໄປອີກບາດນີ້. ຫວັງວ່າຊິບໍ່ເກີດຫຍັງຂຶ້ນເນາະມື້ນີ້. ເຫັນບໍ່ທຸກຄົນ ເລີ່ມມືດນະ ໜ້ອຍດຽວນະ ຮ່ອມນ້ອຍໆນີ້ເລີ່ມມິດແລ້ວເດ້. ຈັກໜ້ອຍຮອດເນາະ ອີກ 1 ນາທີ. ຮອດຮ້ານແລ້ວທຸກຄົນ ແຕ່ງົງກັບພາສາບາດນີ້ ຕົວໃດລະ ມັນພາສຕ້າ ແຮ່ ງົງບາດນີ້ ມີແຕ່ສະປາເກັດຕີ ຕົວໃດວະ? ຊອກເບິ່ງຂໍ້ມູນກ່ອນທຸກຄົນ. ອໍ ທຸກຄົນ ພາສຕ້ານີ້ກໍຄືສະປາເກັດຕີຄາໂບນາຣານີ້ ຕົວນີ້ ຕົວນີ້ທຸກຄົນ 16 ຢູໂຣ ຕົວນີ້ ຕົວນີ້ເດີ ພາສຕ້າ. ເຮົາເລີຍໄປຊອກຊື່ມັນພາສຕ້າ ມັນຂຽນວ່າ spaghetti with egg, yolk cream, bacon. ຢາກຫົວ ມື້ກີ້ນີ້ເດັກເສີບວ່າ ເອົ້າ ເຈົ້າຄື ອັນ ຮູ້ວ່າເຈົ້າຊິກິນຫຍັງ? ເອົ້າ ຂ້ອຍຖ່າຍຮູບມາແລ້ວ. ລາຄາສ່ຳນີ້ທຸກຄົນ 16 ຢູໂຣເນາະ 16 ຢູໂຣກະປະມານ 18 ດອນກວ່າເນາະ 600 ບາດ 400,000 ກີບເນາະ ຈານດຽວ. ຄັນບໍ່ມີສະປອນເຊີນີ້ບໍ່ກິນໄດ໋ນີ້. ມາລອງກິນເບິ່ງ ອໍຣິຈິນໍມັນຊິເປັນຈັ່ງໃດນະທຸກຄົນ. ຖືວ່າເປັນອາຫານປະຈຳຊາດຂອງຊາວອີຕາລີເດ້ ອີຕາລຽນແທ້ໆນີ້ຕ້ອງກິນອັນນີ້ທຸກຄົນ. ມີຂະໜົມມາໃຫ້ເນາະທຸກຄົນ ບໍ່ຮູ້ວ່າຟຣີຫຼືວ່າເສຍເງິນ ແຕ່ມັນກະອີ່ມແລ້ວເດ້ ກິນແຕ່ສະປາເກັດຕີມັນກະອີ່ມແລ້ວ. ບໍ່ເຄີຍກິນຈັກເທື່ອເນາະທຸກຄົນ ເອົາຕົງໆເລີຍ. ຢູ່ລາວອາດຈະເຄີຍກິນເນາະ ແຕ່ວ່າອັນນີ້ອໍຣິຈິນໍນະ ຕົ້ນສະບັບຫັ້ນນະ. ຈັກຊິເປັນຈັ່ງໃດ ເອົາມາລຸ້ນກັນເບິ່ງເນາະ. ມາກິນທຸກຄົນ. ຈະມີອັນນີ້ມາໃຫ້ ຈະແມ່ນຊີສ ຊີມກ່ອນ ໂອ້ຍ ໃສ່. ຊີສ ແຊບຫວະ? ໝູ ອັນນີ້ເຂົາເຈົ້າເອີ້ນຫຍັງຫວະ? ອັນນີ້ແຊບ. ໂອ້ຍ ອັນນີ້ຊີສບໍ່ຫວະ? ບໍ່ຮູ້ອີ່ຫຼີເດ້ທຸກຄົນ ກໍບໍ່ຮູ້ອີ່ຫຼີເດ້ ບໍ່ແມ່ນອັນຕັ້ງເຮັດເດ້ ບໍ່ຮູ້ແລ້ວກະບໍ່ສູ້ກິນອາຫານຈັ່ງຊີ້ນະ. ຟີລດຽວແບບຄົນອີຕາລີນີ້ມັກກິນພາສຕ້ານະ ແບບຟີລດຽວແບບຄົນເອເຊຍກິນເຂົ້າປະມານນັ້ນ. ມາ ໄດ້ມາແລ້ວກະວັດທະນະທຳເຂົາເຈົ້າເນາະ. ມາ ຫອມ. ລົດຊາດມັນຈະອອກເຄັມໆເນາະ ແລ້ວຫອມຄຣີມ. ເຂົາຈີ່ອອກມາໃຫ້ກິນຕອນໃດລະ? ບໍ່ໄດ້ຮູ້ເລີຍ ບໍ່ໄດ້ເບິ່ງຣີວິວມາກ່ອນເລີຍ. ບໍ່ຮູ້ກໍຄືບໍ່ຜິດເນາະທຸກຄົນເນາະ ຟີລດຽວກັບຄົນຕ່າງປະເທດໄປກິນອາຫານບ້ານເຮົາແຫຼະ ຕຳໝາກຮອກ ຕຳໝາກຫຸ່ງຫັ້ນແຫຼະເນາະ ຟີລນັ້ນແຫຼະ. ຄືມີມີດມາໃຫ້ລະ ໃສ່ຊີສຫຼາຍໆ ບໍ່ວ່າເອົາເຂົ້າຈີ່ກໍມາກິນກັບອັນນີ້ ຊ່ຳນີ້ກໍອີ່ມແລ້ວ. ເສັ້ນມັນກໍຟີລແບບກະເສັ້ນສະປາເກັດຕີເນາະ. ຄາໂບນາຣາ ໄດ້ກິນແຕ່ອັນຖືກໆຫັ້ນແຫຼະ. ອັນນີ້ແພງທີ່ສຸດ. ອາຫານບ້ານເຂົາເຈົ້ານີ້ມັນຈະອອກເຄັມເນາະ. ເຂົາເຈົ້າບໍ່ໄດ້ປຸງຫຍັງອີກຕິບໍ? ເອົາຄວາມຈິງບໍ່ທຸກຄົນ? ກ່ອນອື່ນມັນບໍ່ຖືກປາກກົບ ມັນບໍ່ຖືກປາກກົບ. ຖ້າເຮົາເກີດມາເຮົາກິນແຕ່ນ້ອຍເລີຍນີ້ມັກ. ອັນນີ້ເຮົາໃຫຍ່ມາ ໃຫຍ່ມາດ້ວຍອາຫານລາວ ອາຫານພື້ນບ້ານເຮົາ ແລ້ວເຮົາມາກິນຈັ່ງຊີ້ຕອນໃຫຍ່ນະ ມັນກິນໄດ້ຢູ່. ແຕ່ໃຫ້ມັນກິນ ໃຫ້ມັນມັກເລີຍບໍ? ມັນບໍ່ຈ້ະ. ກິນໄດ້ບໍ່? ກິນໄດ້ ແຕ່ລົດຊາດມັນຈະອອກເຄັມໆ. ສຽງເພງກໍດັງເນາະ ກົບໜ້າຈະໄປປິດສຽງລົບກວນ ແລ້ວກໍເອົາເພງກົບໃສ່ ເພາະວ່າຄັນເພງເຂົາເຈົ້ານີ້ມັນມີລິຂະສິດທຸກຄົນ. ຄລິບເຮົາຈະບໍ່ໄດ້ເງິນເນາະ. ແຕ່ວ່າອັນນີ້ນະ ຈັກແມ່ນຫຍັງ ອັນທີ່ເຂົາເຈົ້າເອົາໃສ່ເບຄອນບໍ? ເຂົາເຈົ້າຈືນກອບດີອະ. ແລ້ວມັນຈະອອກເຄັມເນາະທຸກຄົນ. ຫຼືວ່າເຂົາເອົາເສັ້ນພາສຕ້າກິນກັບເຂົ້າຈີ່ ພໍຕິ? ນ້ຳມັນນີ້ຕິບໍ? ເຂົາຄຸຍເຂົ້າຈີ່ຕິບໍ? ງົງເລີຍ ງົງເລີຍຕອນນີ້. ສະປາເກັດຕີກໍໄດ້ກິນແຕ່ວ່າເຮັດເອງຫັ້ນແຫຼະເນາະ ຄົນອື່ນເຮັດ ແບບເຮົາໄປງານໄປຫຍັງ ຫຼືວ່າໄປຊື້ຢູ່ສີຫອມບໍ ຈັ່ງຊີ້ນະ ຟີລຈັ່ງຊັ້ນນະທຸກຄົນ. ເຄື່ອງດື່ມເຮົາກໍບອກເນາະ ເຄັມເດີເອື້ອຍແອນເດີ. ເອື້ອຍແອນເບິ່ງນີ້ຄືຊິນັ່ງຫົວຢູ່ແຫຼະເນາະ ແຕ່ວ່າຄົນທີ່ວ່າຢູ່ຕ່າງປະເທດເບິ່ງກົບກິນນີ້ຄືຊິຫົວເນາະ. ມັນຄືແປກຕອນ ສີໜ້າມັນຄືແປກຈາກຕອນກິນອາຫານລາວວະ ມັນແປກເນາະທຸກຄົນ ເພາະວ່າອັນນີ້ມັນເຄັມປີດເລີຍ. ໄປທາງບ້ານເກິນຫຼາຍເລີຍ ເຄັມເນາະ. ສະປາເກັດຕີຄາໂບນາຣາຢູ່ອັນຕະຫຼາດທາດຫຼວງ ຕະຫຼາດກາງຄືນຫັ້ນນະ ຕະຫຼາດອັນຖືກໆຫັ້ນນະ ອັນລະເທົ່າໃດ 10 ພັນ 50 ເຊັນ 50 ເຊັນ ອັນ ແຕ່ວ່າມັນຄົນລະເກຣດເນາະ ທຽບກັນບໍ່ໄດ້. ອັນນີ້ມັນເກຣດໜຶ່ງ. ແຕ່ວ່າເຂົ້າບໍ່ເຖິງເນາະ ເຂົ້າບໍ່ເຖິງເດີ້. ເຂົ້າບໍ່ເຖິງຢູ່. ນິ້ມແຫ້ງທຸກຄົນ ນິ້ມແຫ້ງ ນິ້ມແຫ້ງ ເພາະວ່າເຂົ້າບໍ່ເຖິງ. ເອົາເປັບຊີມາກິນໄດ້ບໍ່ວະ? ເຂົາຊິບໍ່ວ່າຫຍັງຕິບໍ? ບໍ່ເປັນຫຍັງຕິບໍ? ບໍ່ເປັນຫຍັງດອກ ນ້ຳດື່ມເຮົາ. ມັນລ່ຽນທຸກຄົນ ມັນເຄັມຫັ້ນນະ. ເຮັດຈັ່ງຊີ້ໂລດໃດ໋. ໂອ້ ເຄັມ ໄປທາງບ້ານເກິນຫຼາຍເລີຍທຸກຄົນ. ຄັນທຽບລະດັບຄວາມເຄັມໃຫ້ກົບກິນເນາະ ລະດັບກົບກິນຫັ້ນລະດັບໜຶ່ງ ອັນນີ້ນີ້ປາໄປ 10 ພຸ້ນລະ ວ່າເຕັມ 10 ໄດ້ລະ. ເຄັມປີບ. ເອື້ອຍແອນບໍ່ມັກເດີ້ ແຕ່ວ່າຂອບໃຈ ຂອບໃຈ ເປີດປະສົບການໃໝ່ໃຫ້ລອງເນາະ. ນີ້ຕິ ນ້ຳອັນນີ້ນີ້ຕິບໍ? ມັນນັ້ນ ເອົາຈ້ຳເຂົ້າຈີ່ກິນ. ແລ້ວສ່ຳນີ້ກໍອີ່ມແລ້ວ ມັນເຄັມ. ເຂົ້າໃຈຕ່າງປະເທດແລ້ວບາດນີ້ ເປັນຫຍັງເຂົາລອງກິນອາຫານລາວ ຄົນລາວວ່າແຊບ ແຊບ ແຊບ ແລ້ວເຂົາເຈົ້າເຮັດໜ້າຈັ່ງຊັ້ນຫັ້ນນະ. ເຂົ້າໃຈເຂົາເຈົ້າແລ້ວທຸກຄົນ ຄືເຮົາມາກິນອາຫານເຂົາເຈົ້າເດີ້. ສຳລັບເຂົາເຈົ້ານີ້ແບບ ໂອ້ ສຸດຍອດ. ສຳລັບເຮົາມາກິນແລ້ວເປັນຈັ່ງຊີ້ ຟີລດຽວເຂົາເຈົ້າກິນຕຳບັກຫຸ່ງບ້ານເຮົາເນາະ ເຂົາເຈົ້າເໝັນໆ. ນີ້ແຫຼະປາກຄົນເນາະ ເຮົາເກີດ ເຮົາໃຫຍ່ຢູ່ໃສ ເຮົາເຄີຍກິນເທື່ອນັ້ນມາແຕ່ນ້ອຍ ມັນກະແຊບ. ເບິດໄປແລ້ວທຸກຄົນ ເບິດໄປ 19 ຢູໂຣ. ຂະໜົມປັງອັນນັ້ນມັນກະໄລ່ເດ້ 3 ດອນ 3 ຢູໂຣຊັ້ນເນາະ. ກະເລີຍວ່າ ໂອເຄ ຊັ້ນມຶງຫໍ່ໃຫ້ກູ. ບໍ່ ເຮົາກະເວົ້າວ່າ ໂອເຄ ຫໍ່ໃຫ້ຂ້ອຍໄດ້ບໍ່ ຊີ້ນະ. ໂອ້ ເຄັມແຮງຈົນໄອ. ບໍ່ໄຫວ ບໍ່ໄຫວ. ປາກກົບນີ້ມັນບໍ່ຖືກກັບອາຫານອັນຢູໂຣບເນາະ. ແລ້ວມື້ກີ້ນະ ກົບເຄ່ຍໄປເຄ່ຍມາເດ້ ກິນບໍ່ໄດ້ ມັນເຄັມຫັ້ນນະ. ແລະອີກຢ່າງໂດຍສ່ວນໂຕເດີ້ ອັນນີ້ສ່ວນໂຕເນາະ ຫ້າມດຣາມາທຸກຄົນ. ກົບຫັ້ນບໍ່ມັກອາຫານພວກນີ້ນະ. ກິນໄປກິນໄປ ໝໍນັ້ນກະມາຖາມວ່າ finish ແລ້ວບໍ່? ກິນແລ້ວແລ້ວບໍ່? ເຮົາກໍຕອບໄປວ່າ not yet, not yet ກໍວ່າຍັງບໍ່ແລ້ວນະ ແປວ່າຍັງບໍ່ແລ້ວນະ. ແລ້ວມັນກໍຈັບຈານໄປເລີຍ ກໍເລີຍ ເອົ້າ ໂອເຄ ຊັ້ນໄລ່ເງິນໃຫ້ແດ່ ເຊັກບິນ. ອັນນີ້ມາເບິ່ງບິນ ໂຕຂະໜົມເຂົ້າຈີ່ທຳອິດຫັ້ນນະ ມັນກໍ include 3 ດອນ ເອົ້າ ຈາກ 16 ເປັນ 19 ດອນ ກໍເລີຍວ່າ ຂະໜົມຂ້ອຍບໍ່ໄດ້ກິນເດ້ ບໍ່ໄດ້ກິນກະໄລ່ຊີ້ນະ ເດ້ ເຮົາກໍເລີຍວ່າ ໂອເຄ ຊັ້ນເອົາຂະໜົມປັງໃສ່ກ່ອງກັບບ້ານໃຫ້ຂ້ອຍແດ່. ອັນນີ້ນີ້ແມ່ນເຄັມຢູ່ເດ້ນີ້ທຸກຄົນ ແຫ້ງແຫ້ມຄໍໄປໃຫຍ່ເລີຍ. ອໍ ກິນເປັບຊີກ່ອນ. ເຄັມປີດ ຫຼືວ່າລາວເປັນຄົນໄທວະ ລາວເຂົ້າໃຈເຮົາເວົ້າວ່າເຄັມບໍ່ວະ? ບໍ່ແມ່ນດອກ ລາວໜ້າຈະເປັນຄົນຈີນ ຫຼືວ່າເກົາຫຼີ. ເອົ້າ ໄດ້ເຂົ້າຈີ່ມາເພີ່ມ. ຄືຢາກຫົວ ປິດສຽງລົບກວນກ່ອນທຸກຄົນ. ຄືຢາກຫົວເນາະ. ໂອ້ຍ ຕາຍ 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 ປະສົບການ ແລະ ອັນ ພໍດີຈຸອ້າຍໆຄົນລາວຫັ້ນນະ ທີ່ມາທ່ຽວຢູໂຣບນຳກົບຫັ້ນນະ ເຂົາເຈົ້າໄປກິນເຂົ້າ ແລ້ວເຂົາເຈົ້າສົ່ງລົງກຸ່ມ ມີກຸ່ມຢູໂຣບ ແລ້ວກົບກໍສົ່ງສະປາເກັດຕີໄປ ໂຕກົບກິນ ເຂົາເຈົ້າກໍວ່າ ເປັນຈັ່ງໃດ ເຄັມບໍ່? ໄອ້ເຮົາກໍຕອບວ່າ ເຄັມ. ເຫັນບໍ່ ກູບອກແລ້ວ ອາຫານຢູ່ນີ້ນະເຄັມເບິດທຸກຢ່າງ. ຕອນແລກເຮົາກໍບໍ່ເຊື່ອເຂົາເຈົ້ານະ ຈົນມາລອງກິນແລ້ວວ່າ ໂອ້ໂຫ ເຄັມອີ່ຫຼີທຸກຄົນ ເຄັມແທ້ເຄັມວ່າ. ຍັງຢາກຫົວຕົວເອງຢູ່ເດ້ຕອນນີ້. ໂອ້ ບໍ່ໄຫວເດີທຸກຄົນ. ຄືກົບເວົ້າແຫຼະ ຄັນກົບເກີດມານະ ແລ້ວພໍ່ແມ່ຢູ່ນີ້ນະ ແລ້ວພາກິນຈັ່ງຊີ້ນະ ແຕ່ແລກນີ້ກົບຈະໂຄດມັກແຫຼະ. ແຕ່ວ່າປະເດັນເຮົາເກີດຢູ່ລາວເນາະ ເຮົາກິນອາຫານລາວ ພື້ນເມືອງລາວນະ ແລ້ວເຮົາລຶ້ງຈັ່ງຊັ້ນຫຼາຍກ່ອນ ມາລອງໃຫ້ຮູ້ໃຫ້ເຫັນ. ແຕ່ວ່າໃຜຊິລອງກະເຄັມເດີທຸກຄົນ. ໃຊ້ຄຳຫຍາບກະແບບໂຄດ ອັນນະ ໂຄດພໍ່ໂຄດແມ່ເຄັມນັ້ນນະ. ເຄັມແທ້ເຄັມວ່າ. ຕອນນີ້ຍັງຄືວ່າເກືອຍັງຄາຄໍຢູ່ ຍັງແຫ້ມຄໍຢູ່ທຸກຄົນ. ຄວາມເຄັມ. ແຕ່ກໍຂອບໃຈເອື້ອຍແອນເນາະ ທີ່ວ່າສະປອນເຊີ ແລ້ວກະແຈກປະສົບການຄັ້ງແລກ. ເອື້ອຍແອນວ່າ ຄືບໍ່ລອງສັ່ງຊີຟູດ? ກົບກໍເລີຍຕອບໄປວ່າ ໜ້າຈະເປັນ one last time ເປັນຄັ້ງແລກ ແລ້ວກໍຄັ້ງດຽວ ຄັ້ງສຸດທ້າຍໃນຊີວິດລະ ທີ່ວ່າຈະກິນ. ໂດຍສ່ວນໂຕເນາະ ຄືວ່າແຫຼະ ມັກໃຜມັກມັນທຸກຄົນ. ມັນກໍບໍ່ໄດ້ໂຫດຮ້າຍປານນັ້ນດອກ ແຕ່ວ່າສຳລັບຄົນມັກກໍບໍ່ໂຫດຮ້າຍ. ສຳລັບກົບຫັ້ນ ມັນບໍ່ມັກເດ້ທຸກຄົນ. ຄົນມັນບໍ່ມັກເນາະ ມັນກະບໍ່ມັກ. ມັນກິນແບບພວກຟາສຟູດອີ່ຫຍັງນີ້ ໂອເຄ ມັກທຸກຄົນ ອັນນັ້ນພໍໄດ້ຢູ່. ແຕ່ໃຫ້ເລືອກອາຫານທີ່ສຸດ ແນ່ນອນອາຫານລາວ ຕຳບັກຫຸ່ງ. ຖ້າປຽບທຽບນະ ມື້ກີ້ນີ້ເນາະ ພາສຕ້າກັບອັນເຂົ້າໜຽວຈ້ຳແຈ່ວ ກົບເລືອກເຂົ້າໜຽວຈ້ຳແຈ່ວ ເພາະວ່າເຮົາຫັ້ນເກີດຢູ່ພຸ້ນ ຢູ່ລາວເຮົາມັກຈັ່ງຊີ້ນະ. ຄັນຄົນອິນເດຍກະແນ່ນອນເນາະ ຄົນ ປາກຄົນມັນອັນນັ້ນທຸກຄົນ ມັນຂຶ້ນກັບປາກເນາະ. ແຕ່ຄິດຢາກຫົວອີ່ຫຼີເດີ້ ກັບໄປເບິ່ງໜ້າຕົວເອງຕອນກິນຄັ້ງແລກນີ້ ຄືຊິແບບນັ້ນ. ເອົ້າ ທຸກຢ່າງຄືປະສົບການເຮົາ. ວັນນີ້ກົບຈະຂີ່ເຮືອໄປກິນຄັອກເທວກ່ອນ ລ້າງປາກກ່ອນ. ທຸກຄົນ ເຂົ້າເຮືອບາງບ່ອນມັນກໍມີຕົວຕິດນະ ຕິດແລ້ວມັນຈຶ່ງເປີດປະຕູໃຫ້ເຂົ້າໄປ. ຄືຕົວນີ້ນີ້ມີອັນຕິດທຸກຄົນ. ສະຫຼຸບກໍຄືມັນຂຶ້ນກັບສະຖານ ເຂົາເອີ້ນອີ່ຫຍັງ ໂຕສະຖານເຮືອນະ ສະຖານເຮືອ ສະຖານີລົດໄຟ ສະຖານີເຮືອຫັ້ນແຫຼະ. ມັນຂຶ້ນກັບສະຖານີເຮືອວ່າມັນຊິມີອັນກັ້ນບໍ່ ຫຼືວ່າບໍ່ມີອັນກັ້ນຊີ້ນະ. ເຮົາກໍຖ້າເຮືອບາດນີ້. ນີ້ກໍຕ້ອງຮັກສາດີໆ ໄປຊອກຈິບກ່ອນ. ໂອ້ ເຄັມແຮງ ເຄັມປີດເລີຍ. ເຂົາເຈົ້າໃກ້ຊິປິດຮ້ານແລ້ວທຸກຄົນ ຟ້າວກິນເອົາ ເພາະວ່າຮອບເຮືອມັນໃກ້ຊິເບິດແລ້ວ. ອາເປໂຣສະປຣິດ ກິນອັນນີ້ ເຂົາເຈົ້າວ່ານັ່ງໄດ້ອີກປະມານ 15 ນາທີ ເພາະວ່າເຮືອຮອບສຸດທ້າຍມັນໜ້າຈະປະມານ 10 ໂມງປະມານນີ້ແຫຼະ ຄິດວ່າປະມານນັ້ນ ເພາະວ່າເຂົາເຈົ້າບໍ່ໃຫ້ນັ່ງແຊ່ດົນແຫຼະ ຮ້ານອື່ນປິດເບິດແລ້ວເດ້ ເຫຼືອແຕ່ຮ້ານດຽວນີ້. ລົດຊາດໂຕນີ້ເຂັ້ມກວ່າອັນນັ້ນເວີຍ. ແຕ່ວ່າແຊບ ມັນເປັນ ທີ່ວ່າຈັ່ງໃດ ຈະເປັນຄັອກເທວປະຈຳຊາດເຂົາເຈົ້ານະທຸກຄົນ. ມັນຈະມີໝາກກ້ຽງກັບເປັນສີສົ້ມເນາະ ສະປຣິດ ສະປຣິດ. ມັນກໍຈະມີສີນີ້ກັບສີຂຽວ ສີຂຽວຄືກັນ. ແລ້ວປາກຍັງເຄັມຢູ່ເວີຍ ຍັງເຄັມອັນນັ້ນຢູ່. ຊິວໆ ມື້ນີ້ ຄິດຮອດອາຫານລາວເນາະ. ອ້າວ ທຸກຄົນ ບັດນີ້ກະກັບມາຮອດຝັ່ງນີ້ແລ້ວທຸກຄົນ. ເມື່ອກີ້ນີ້ກິນອັນສະປຣິດຫັ້ນເບິດໄປ 8 ດອນທຸກຄົນ 258 ບາດເນາະ 172,000 ກີບ 6 ຢູໂຣ 6 ຢູໂຣກວ່າທຸກຄົນ. ເອົາ ຄລິບນີ້ກໍຂອບໃຈເອື້ອຍແອນເນາະ ສະປອນເຊີ ເປີດປະສົບການໃໝ່ ສະປາເກັດຕີຄາໂບນາຣາບໍ? ຖືວ່າໂດຍສ່ວນໂຕກົບກະບໍ່ມັກເນາະທຸກຄົນ. ຄັນຖາມຄະແນນນີ້ ເວົ້າແບບຕົງໆ ກໍຄື 1 ເຕັມ 10 ບໍ່ໄດ້ເນາະ ເພາະວ່າຄືກົບເວົ້າແຫຼະ ກົບຫັ້ນເປັນຄົນທີ່ວ່າບໍ່ມັກອັນນັ້ນທຸກຄົນ ບໍ່ມັກອາຫານພວກນີ້ ຄັນຟາສຟູດ ຄັນເຟຣນຊ໌ຟາຍ ຄັນຈືນຂາໄກ່ອີ່ຫຍັງໂອເຄ ເບີເກີບໍອີ່ຫຍັງຫັ້ນນະໄດ້ຢູ່ ແຕ່ອັນນີ້ນີ້ຍອມເນາະ ເຂົ້າບໍ່ເຖິງອີ່ຫຼີທຸກຄົນ. ແຕ່ຄົນອື່ນອາດຈະມັກເນາະ ເຮົາບໍ່ມັກເດ້. ອັນນີ້ເປັນຄວາມຄິດຂອງກົບເນາະ ຫ້າມດຣາມາເດີທຸກຄົນ. ອັນນີ້ກໍເປັນຄວາມຄິດເຫັນຂອງກົບເນາະ ໂດຍສ່ວນໂຕກົບບໍ່ມັກ ກໍເລີຍໃຫ້ຄະແນນ 1 ເຕັມ 10. ກໍບໍ່ຕ້ອງເຊື່ອກົບດອກ ທຸກຄົນກໍຕ້ອງມາລອງຫັ້ນແຫຼະທຸກຄົນ. ກົບເວົ້າອາດຈະບໍ່ແຊບທຸກຄົນ ແຕ່ບາງທີທຸກຄົນມາລອງອາດຈະແຊບກໍມີເນາະ ກໍແລ້ວແຕ່ ລີ້ນໃຜລີ້ນມັນ. ໂອ້ຍ ເຈັບຄໍອີກແລ້ວທຸກຄົນ. ບາຍເດີທຸກຄົນ ເຈີກັນຄລິບໜ້າ. ຂອບໃຈເອື້ອຍແອນ ແລ້ວກໍຂອບໃຈທຸກຄົນທີ່ເບິ່ງຈົນຈົບ. ໂອ້ຍ ບາຍບາຍ ບໍ່ໄຫວແລ້ວ ເດິກແລ້ວທຸກຄົນ 9 ໂມງ 38.